ພິທີເປີດການແຂ່ງຂັນຫັດຂຽນງາມຊັ້ນປະຖົມສຶກສາທົ່ວເມືອງຈັນທະບູລີ ປະຈຳສົກ 2025 ແລະ 2026 ຈັດຂຶ້ນໃນວັນທີ 23 ກຸມພາ 2026 ທີ່ໂຮງຮຽນປະຖົມນາໄຮ່ດຽວ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ສຸດສະດາ ສີຫາວົງ ຄະນະກຳມະການປົກຄອງເມືອງຈັນທະບູລີ, ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ທອງດີ ແກ້ວມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ພ້ອມດ້ວຍຄະນະນຳຫ້ອງການ, ພະນັກງານ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ທອງດີ ແກ້ວມີໄຊ ກ່າວວ່າ, ຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ເປັນຫ້ອງການໜຶ່ງທີ່ມີໂຮງຮຽນປະຖົມຂຶ້ນກັບຈຳນວນ 37 ແຫ່ງ, ພາກລັດ 12 ແຫ່ງ, ເອກະຊົນ 25 ແຫ່ງ. ໃນສົກຮຽນ 2025 ແລະ 2026 ມີໂຮງຮຽນເຂົ້າຮ່ວມການແຂ່ງຂັນທັງໝົດ 36 ແຫ່ງ, ໃນນັ້ນມີພາກລັດ 12 ແຫ່ງ ແລະ ເອກະຊົນ 24 ແຫ່ງ, ໂດຍດຳເນີນຕາມທິດທາງຊີ້ນຳຂອງຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ ເພື່ອຄັດເລືອກເອົານັກຮຽນຜູ້ທີ່ມີພອນສະຫວັນໃນດ້ານການຂຽນພາສາລາວ ເຂົ້າມາແຂ່ງຂັນໃນຂັ້ນຫ້ອງການສຶກສາທິການ ແລະ ກິລາເມືອງ. ຈຸດປະສົງ ເພື່ອເປັນການກະຕຸກຊຸກຍູ້ຂະບວນການຮຽນການສອນດ້ານພາສາລາວໃຫ້ຖືກຕາມຫຼັກໄວຍາກອນ ແລະ ຍົກລະດັບຄຸນນະພາບການສຶກສາດ້ານການຂຽນພາສາລາວໃນຊັ້ນປະຖົມສຶກສາທົ່ວເມືອງຈັນທະບູລີ ໃຫ້ນັບມື້ນັບດີຂຶ້ນເປັນອັນດັບ, ເພື່ອເປັນການກະຕຸກຊຸກຍູ້ໃຫ້ຜູ້ສອນ ແລະ ຜູ້ຮຽນມີຄວາມຫ້າວຫັນຕໍ່ວຽກງານການສຶກສາໃນການຝຶກຂຽນ, ໃນການຈັດກິດຈະກຳການຮຽນການສອນຊັ້ນປະຖົມສຶກສາ, ເຊິ່ງແມ່ນເລັງໃສ່ນັກຮຽນຊັ້ນປະຖົມສຶກສາແຕ່ ປ.1 ຫາ ປ.5 ພາກລັດ ແລະ ເອກະຊົນທົ່ວເມືອງຈັນທະບູລີ, ເພື່ອເປັນການວັດປະເມີນດ້ານກິດຈະກຳການຂຽນພາສາລາວຂອງຄູ ແລະ ນັກຮຽນ. ການແຂ່ງຂັນຫັດຂຽນງາມຊັ້ນປະຖົມສຶກສາຄັ້ງນີ້ ມີຈຳນວນຜູ້ເຂົ້າຮ່ວມໃນການແຂ່ງຂັນທັງໝົດ 179 ຄົນ, ຍິງ 136 ຄົນ, ໃນນັ້ນຂັ້ນ ປ.1 ມີນັກຮຽນເຂົ້າຮ່ວມ 36 ຄົນ, ຍິງ 22 ຄົນ, ຂັ້ນ ປ.2 ມີນັກຮຽນເຂົ້າຮ່ວມ 36 ຄົນ, ຍິງ 28 ຄົນ, ຂັ້ນ ປ.3 ມີນັກຮຽນເຂົ້າຮ່ວມ 36 ຄົນ, ຍິງ 26 ຄົນ, ຂັ້ນ ປ.4 ມີນັກຮຽນເຂົ້າຮ່ວມ 36 ຄົນ, ຍິງ 31 ຄົນ, ຂັ້ນ ປ.5 ມີນັກຮຽນເຂົ້າຮ່ວມ 35 ຄົນ, ຍິງ 29 ຄົນ, ມີຈຳນວນຫ້ອງແຂ່ງຂັນຫ້າຫ້ອງ.